ອີຫຍັງ? ຄືໄດ້ຮ້ານຂາຍນ້ຳຕານທັນທີ. ເຮົາຂາຍຢູ່ນີ້ບໍ່ໄດ້ຫວາ? ບໍ່ ກໍຢາກໄດ້ແບບເປັນຮ້ານເດີ ທີນີ້ເຮົາກໍເຮັດແບບຄາເຟໃຫ້ລູກຄ້າມາແລ້ວກໍນັ່ງຢືນຖ່າຍຮູບຫັ້ນນາ ເຮັດໃຫ້ຂ້ອຍແດ່. ນີ້ເປັນຄວາມຝັນເລີຍຫວາລິງເດ້? ແມ່ນ. ໂອ້ ເຈົ້າກໍຈະມີທຸລະກິດເປັນຂອງຕົວເອງນະເຈົ້າກໍເນາະ. ແມ່ນ ເປັນເຮືອນຫຼັງນ້ອຍເລີຍ ຢູ່ກັບໝູຈິມມີ້. ອັນນີ້ເປັນຄວາມຝັນຂອງເພິ່ນ ຄຳໄຊກໍຂັດບໍ່ໄດ້ເນາະ ກໍເລີຍແບບຈັດໃຫ້ເລີຍ. ຕອນນີ້ກໍມາຮ້ານເຫຼັກເປັນທີ່ຮຽບຮ້ອຍແລ້ວ ຊື້ເຫຼັກ ນີ້ ຂົນໃສ່ລົດເອງ ເອົາລົດຊາເລັງເພິ່ນມາ ຢືມມາ. ອັນນີ້ກໍບໍ່ມີລົດຊາເລັງເດ້ ແດດກໍຮ້ອນໆ ມື້ນີ້ແຕ່ກໍຢ່າເນາະ ສູ້. ເພື່ອເມຍພີ່ທຳໄດ້ທຸກຢ່າງ. ອັນນີ້ບັກຈິມມີ້ນີ້ ຮ້ອນ ມື້ນີ້ນະຮ້ອນແຮງ ແມບຢູ່ຄືຄວາຍນີ້. ອໍ ຕອນນີ້ເພິ່ນດີໃຈແຮງ ເພາະວ່າຊ່າງມາຮອດແລ້ວ ວ່ອງໄວທັນໃຈປຸບ ຊ່າງກໍຫາປັບ ມາປຶບເລີຍ. ໂອ້ ທັນໃຈແຮງ ເພິ່ນວ່າຢາກໃຫ້ທັນສົງການເດ້. ຕອນນີ້ລູກຄ້າກໍສັ່ງປັ່ນສະຕິງ ຄືຊິມັກແຮງປັ່ນສະຕິງເນາະ. ໂອ້ໂຫ ແມ່ຄ້າກໍຈັດໃຫ້ ເບິ່ງແດ່ ແຕ່ລະອັນນີ້ໂຄດແຊບ ໃສ່ອັນນີ້ໂຄດຫຼາຍເລີຍ ເຫັນບໍ່? ຮຽບຮ້ອຍ ໃຜຢູ່ໃກ້ກໍມາແວະຊິມໄດ້ເດີ. ພໍຫັນມາອີກປຶບ ບາດນີ້ ເອົ້າ ຊິແລ້ວແລ້ວຫວາ? ເຮີ້ຍ ຈົນຕົກໃຈ ຄຳໄຊວ່າ ເອີຍ ມັນແລ້ວໄວປານນີ້ ເພິ່ນວ່າ ຄາວດຽວນີ້ນະ. ເຮືອນຫຼັງແລກເດີນີ້ເດີ ເປັນເຮືອນຫຼັງແລກເນາະ ທີ່ວ່າຕັ້ງແຕ່ເກັບເງິນມາ ກໍມີແຕ່ເຮືອນຫຼັງນີ້ເດ້ ຫຼັງແລກ. ແນວອື່ນ ທີ່ຈິງເງິນມີຫຼາຍກວ່ານັ້ນ ແຕ່ເອົາໄປຫຼິ້ນເບິດ. ພໍແລ້ວ ພໍແລ້ວ ບໍ່ຕ້ອງໄປຟັງລາວຫຼາຍ ຈັກເວົ້າຫຍັງກໍບໍ່ຮູ້. ຕອນນີ້ຕາເວັນກໍເລີ່ມຄ່ຳແລ້ວ ຄົນມາເຕະຕໍ່ກໍຫຼາຍໆ ໃຜຢູ່ໃກ້ຄຽງມາເຕະໄດ້ເດີ ມີແຕ່ຜູ້ໃຫຍ່ນີ້ເຕະນີ້ 10 ພັນ 20 ພັນກໍເຕະເນາະ ມ່ວນໆ ແຕ່ລະມື້ແຕ່ລະເວັນ. ໂອ້ຍ ນີ້ ອັນນີ້ເປັນຮ້ານເກົ່າຂອງເພິ່ນ. ຖ້າເບິ່ງ EP ຕໍ່ໄປເດີທຸກຄົນເດີ ວ່າມາແລ້ວມັນຊິງາມສ່ຳໃດ. ແລ້ວກໍຢ່າລືມຝາກອຸດໜູນສາວພອນແດ່ເດີ ຝາກອຸດໜູນແມ່ຄ້າໂຕນ້ອຍໆແດ່ ຢູ່ທີ່ບ້ານງິ້ວ ຮ້ານຂອງເພິ່ນ.